ສະບາຍດີພີ່ນ້ອງ ສະຫວັດດີຄ່ະພີ່ນ້ອງ. ມື້ນີ້ກໍມາພໍ້ກັບຊ່ອງບ່າວດອນສາວຕູກອີກແລ້ວເນາະພີ່ນ້ອງເນາະ. ມາພໍ້ກັບບັນຍາກາດຍາມເຊົ້າໆ ຢູ່ໄຮ່ຢູ່ນາເນາະພີ່ນ້ອງ. ນີ້ ບັນຍາກາດຍາມເຊົ້າໆ ມື້ນີ້ກໍອາກາດກໍຄຶ້ມໆອີກແລ້ວເນາະພີ່ນ້ອງ. ເຈົ້າກໍຝົນຊິຕົກບໍ່ຈັກ. ບ່າວດອນກໍຂຶ້ນໄປໄຖນາແຕ່ເຊົ້າໆເນາະພີ່ນ້ອງ, ຂຶ້ນໄປໄຖນາຕັ້ງແຕ່ຕີ 5. ເພິ່ນວ່າໄຖນາແລ້ວເພິ່ນຈະດຳນາຖ້າ, ເພິ່ນວ່າເພິ່ນຈະໄປລົງມາແລ້ວ ໃຫ້ເອົາເຂົ້າຂຶ້ນໃຫ້ກິນຢູ່ເທິງເນາະພີ່ນ້ອງ. ເມນູເຮົາຕອນເຊົ້າ ນີ້ທອດໄຂ່ເນາະພີ່ນ້ອງ. ດຽວຖ້າໃຫ້ເດັກນ້ອຍເອົາຖ້ວຍມາກ່ອນ, ຕອນນີ້ຍັງໄປລ້າງຢູ່ເນາະພີ່ນ້ອງ. ນີ້ ຖ້າໃຫ້ເດັກນ້ອຍເອົາຖ້ວຍມາກ່ອນ ຈັ່ງຕີໄຂ່ເນາະພີ່ນ້ອງເນາະ. ດຽວລົງໄປເບິ່ງເຂົ້າກ່ອນ ສຸກຫຼືຍັງ. ທາງນັ້ນກໍກຳລັງດູດເຂົ້າ ເອີຍ ດູດເຂົ້າ ກຳລັງດູດນ້ຳ ຊິຂຶ້ນໄປດຳຢູ່ໂຄກເນາະພີ່ນ້ອງ. ນ້າບ່າວຂອງສະຕຸກ ເພິ່ນຖືຈັກຖືທໍ່ລົງມາເນາະພີ່ນ້ອງເນາະ. ເພິ່ນຈະດູດນ້ຳຂຶ້ນມາດຳຢູ່ໂນນນີ້ນະ ເນຍ ເອົາຈັກລົງມາດູດນ້ຳຢູ່ຜາຍຂອງອັນສະຕຸກເນາະພີ່ນ້ອງເນາະ. ນີ້ເພິ່ນຈະເອົາມາດູດຢູ່ໂນນນີ້ ເອົາມາດຳຢູ່ໂນນນີ້. ເພິ່ນຈົ່ງທາງລົດໃຫ້. ໄປໃສບັດນີ້? ໂອ້ ລາວທໍ່. ຈັກມັນມື້ດຳແລ້ວໂນນນີ້ 4-5 ມື້. ໄຂ່ດອກກ້າໄດ້ງ່າຍ. ເອີ ກ້ານີ້ມັນບໍ່ໄດ້ຈັກໄປອີກ ມັນງ່າຍຢູ່ ແຕ່ວ່າງ່າຍຄືບໍ່ງ່າຍ ຄັນມີນ້ຳກໍງ່າຍ ເນາະ. ຄະແນນບໍ່ມີນ້ຳມັນຊິໜຽວເນາະ. ແມ່ນ. ເອີ ໄປລະພີ່ນ້ອງ ໄປເອົາທໍ່ມາດູດນ້ຳ. ໄປເບິ່ງເຂົ້າກ່ອນ ເຂົ້າສຸກຫຼືຍັງ? ຍັງບໍ່ດີ. ຫຶ ບັກເທົາ ເນຍ ບັກເບີດີ້ ນ້ອງເບີດີ້ບໍ? ແນວມັນກໍງາມໆ ພີ່ນ້ອງເອີຍ ພັນມັນນີ້ ແຕ່ຢາກໄດ້ແນວ ແຕ່ມັນກໍບໍ່ມີແນວໃຫ້ເນາະພີ່ນ້ອງເນາະ. ຖ້າເບິ່ງຢູ່ທາງໃດກໍບໍ່ມີແນວໃຫ້ ແບບວ່າໄປຕິດຜູ້ສາວທາງໃດກໍບໍ່ເຫັນວ່າຊິໄດ້ແນວ ຫຼືວ່າມັນເປັນໝັນບໍ່ພີ່ນ້ອງ. ເພາະວ່າແນວມັນງາມນະພີ່ນ້ອງເນາະ ກໍເລີຍຢາກໄດ້. ແນວຊ່ວຍເຂົ້າ ຊ່ວຍໃສ່ກະຊາມ ຊ່ວຍໃສ່ກະລະມັງແດ່ເນາະພີ່ນ້ອງເນາະ. ເຮັດກິນກັນພີ່ນ້ອງ. ເມນູທອດໄຂ່. ນີ້ ທອດໄຂ່ເນາະພີ່ນ້ອງ ທອດໄຂ່ ອາຫານຫຼັກເລີຍເດ້ພີ່ນ້ອງນີ້ ທຸກເຊົ້າ ທຸກເຊົ້າເລີຍ ອາຫານຫຼັກເລີຍ ທຸກເຊົ້ານີ້ທອດໄຂ່ນີ້. ເດັກນ້ອຍວ່າໜ້າເຮົາຈະເປັນໄຂ່ແລ້ວ ເຂົາວ່າ ພາເຂົາກິນໄຂ່ອັນທຸກເຊົ້າ ທຸກເຊົ້າ ເຂົາວ່າໜ້າຊິເປັນໄຂ່ແລ້ວ. ເຮົາປາດໂຕໃຫ້ຄັກແນ່. ມາ ມາພີ່ນ້ອງ ມື້ນີ້ກິນເຂົ້າກາງທົ່ງນາ ກາງທົ່ງນາ ກິນເຂົ້າກາງທົ່ງນາມື້ນີ້. ຄືວ່າ ຄືບໍ່ຊັ້ນ ຄືບໍ່ ເອີ ຄື ໄດ້ບັນຍາກາດແຮງອີ່ຫຼີມື້ນີ້ພີ່ນ້ອງ ບ້ານໆ ພີ່ນ້ອງເອີຍ. ແມ່ນ ໂອ້ຍ ຢາກລົ້ມ. ບໍ່ໄດ້ກິນເຂົ້າ. ແພັດຕີ້ ບໍ່ກິນບໍ່ແພັດ? ສາວຫຼ້າ ສາວຫຼ້າຍັງບໍ່ທັນລົງຄລິບເດີພີ່ນ້ອງ ຖ້າເບິ່ງຄລິບສາວຫຼ້ານີ້ເດີ. ເມນູ ນຳມາເບິ່ງເມນູກັນ. ເບິ່ງຄລິບອັນສາວຫຼ້າແດ່ ເບິ່ງຄລິບສາວຕຸກແດ່ ເບິ່ງຫຼາຍໆເດີພີ່ນ້ອງເອີຍ ມາຕິດຕາມຫຼາຍໆເດີ. ເມນູເຮົາກັນນີ້ ເມນູລາວຄື ແຕ່ວ່າອາຫານຫຼັກ ຄືທອດໄຂ່ ທຸກມື້ເລີຍກິນທອດໄຂ່ ກິນທອດໄຂ່ ເພື່ອ ເປັນໄຂ່ລະ ເພື່ອແລ້ວໜ້ານີ້ ຜູ້ທີ່ໜ້າເປັນໄຂ່ແຕ່ລະຄົນ ມົນ ມົນມຶງຈິງວະ. ນີ້ໄດ້ບັນຍາກາດພີ່ນ້ອງ ມື້ນີ້ຝົນຊິຕົກລິນບໍ່ຈັກເນາະ ມື້ນີ້ເນາະ. ໂປຣຕີນເດ້ ໄດ້ໂປຣຕີນທຸກເຊົ້າບໍ່? ນີ້ງົວ ອອກມານີ້ເອົາອີກແລ້ວເນາະ ຈ້ຳຫົວ. ນີ້ພີ່ນ້ອງ ບັນຍາກາດ. ນັ່ງໆໆ ມານັ່ງອັນນີ້ໄດ້ບໍ່? ຍັງບໍ່ໄດ້ ກະມາທາງພີ້ຕິລະ. ນີ້ ມື້ນີ້ເປົ້າໝາຍຄືຈັກໄຮ່? 15 ໄຮ່ 15 ໄຮ່. ສາຍແຂງເດີ ສາຍແຂງ. ອັນນີ້ ສາຍແຂງນີ້ຄືໄຮ່ນາຫຼືຄົນ? ໄຮ່ນາແລ້ວ ດີໃຈ ໄຮ່ນາແລ້ວ. ເປັນລູກໄດ້ ໂຕເນາະ. ກຳລັງກິນແຊບ ບໍ່ວ່າເລີຍ ຫງາຍຈ້ຳເລີຍ. ສວນ ຢ່າເອົາເລີຍ ຕະປົກໄວ້ ວ່າເລີຍ. ເສື້ອກໍຊິເປື້ອນໆແດ່ເດີພີ່ນ້ອງ ເປື້ອນຂີ້ຕົມ. ມາພີ່ນ້ອງ ທອດໄຂ່ເດີ ຊຶມເຂົ້າໄປ ແຊບໆ. ສະບາຍດີເອມมี่ ສະບາຍດີ. ເວົ້ານຳຕົວະ ແພັດตี้ ສະບາຍດີ ສະບາຍແລ້ວ ກ່ອນເລີຍເອມมี่. ຍັງມາດາມແຊນແນວ ສະແດງວ່າ ສະບາຍດີພີ່ນ້ອງ ເບິ່ງແດ່ນີ້. ອ້າວ ພີ່ນ້ອງ ກິນເຂົ້າກາງທົ່ງນາມື້ນີ້ ຫິວເຂົ້າ ແຊບເດີພີ່ນ້ອງເອີຍ ທັງກິນໄປນຳ ໄດ້ບັນຍາກາດໄປນຳ. ຝົນອ່າລົງນີ້ ຝົນກໍເລີ່ມລິນໆໜ້ອຍໜຶ່ງນະ. ຝົນອ່າມານີ້ກະໄປໃຜໄປມັນ ຫອບບໍ່ທັນແລ້ວ. ນີ້ພີ່ນ້ອງ ແຊບ ແຕ່ກ່ອນທອດໄຂ່ນີ້ເປັນອາຫານທີ່ດີເລີຍເດ້. ຕອນນີ້ຄືກັນລະ ດິນນ້ຳບໍ່ເຂົ້າຖ້ວຍ ມັນງາມອອກມາແລ້ວ ປາໂຕ. ມັນໄດ້ກິນເດ້ ເຂົາກິນ ເຂົາກິນ. ເຫັນບໍ່ພວກເຈົ້າ ມັນຍາດໝູ່ມັນຢູ່ ຈັ່ງໃຫ້ມັນຈັກສອງຕອນ ມັນກໍລຸມກິນຢູ່ພຸ້ນລະກໍແລ້ວ. ເບິ່ງພີ່ນ້ອງ ກະປູ ມັນຫຼອກຄາບນີ້ ມັນຫຼອກຄາບ ກະໂຕມັນເລີຍອ່ອນ. ໂຕນີ້ແຫຼະກັດເຂົ້າດີເລີຍ. ເອົ້າ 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 ອີຫຍັງເອີຍ? ກະປູ ນີ້ ກະປູ ກະປູ ກະປູ. ນີ້ໂຕນີ້ໂຕບັກໃຫຍ່ພີ່ນ້ອງ ໄດ້ກະປູປົ່ນເນາະດຽວນີ້. ອາຢາ ອົດເອົາ ດຽວມັນກໍຜ່ານໄປ. ນີ້ ໄດ້ກະປູປົ່ນເສີຍ ແມ່ຫອມຢາກກິນປົ່ນກະປູພີ່ນ້ອງ. ນີ້ ດຳນາໄປນຳ ໄດ້ອາຫານໄປນຳຕົວນີ້ ໂຕໃຫຍ່ເຕີບ. ມາພີ່ນ້ອງ ມື້ນີ້ຂຶ້ນມາດຳຢູ່ເທິງເນາະພີ່ນ້ອງ. ຄາບເຊົ້າໄດ້ແປດໄຮ່ພຸ້ນເດີ. ມີອາລົມແດ່ພີ່ນ້ອງ ສະແດງຍັງບໍ່ລອດ. ບໍ່ທຳມະດາໂຕນີ້ ດຽວມື້ແລງເອົາອີກແປດໄຮ່ ມື້ແລງເອົາອີກໄຮ່ ເອົາອີກແປດໄຮ່ເນາະ ເອມมี่ເນາະ. ຮະ ລູກສາວກໍໄດ້ແຕ່ຍຸ້ມ. ຕອນທີ່ລຸງຈັນອັນເວົ້າວ່າຊິຄາດໄຮ່ນີ້ຕໍ່ ຄືບໍ່ເຫັນຍຸ້ມແບບນີ້ ເອມมี่. ໄປໆ ພີ່ນ້ອງ ລົງກິນເຂົ້າບັດທີນີ້ ມື້ແລງຂຶ້ນມາຕໍ່ໃໝ່ພີ່ນ້ອງເນາະ. ເອົາອີກແປດໄຮ່ ປະມານສອງມື້ເຮົາແລ້ວເນາະ ຕອນກາງເນາະ. ແລ້ວ ຫຼືແລ້ວ ອົດໃຈບໍ່ໄຫວບໍ່? ເມືອປະເຈົ້າແລ້ວບໍ່? ບໍ່ລະ. ຮ້ອນນະ. ໄປໆ ພີ່ນ້ອງ ລົງໄປກິນເຂົ້າ. ເຖົ້າໃຫຍ່ອີ່ຫຼີເນາະ. ບ່າວດອນ ເມື່ອຍບໍ່? ສະບາຍດີ ສະບາຍດີ. ເມື່ອຍບໍ່? ເບິດແຮງ ເບິດແຮງ. ອັນນີ້ພະລັງຄືເບິດແລ້ວ. ໄປພີ່ນ້ອງ ລົງໄປກິນເຂົ້າ. ເບິ່ງທາງນະ ທາງນາກະປ້ານຄັນນາວ່າຊັ້ນພີ່ນ້ອງເອີຍ. ຝົນຕົກ ຝົນຕົກແລ້ວກະຄັນນາຂາດ ຫາກະປ້ານເດ້. າດອີກແລ້ວ ເຂົາວ່າ. ພຸ້ນ ຢູ່ທາງນັ້ນກໍດຳນາກຸບ. ຕອນນີ້ເປັນເວລາຈັກໂມງ? ບໍ່ເຫັນໂມງ. ບໍ່ເຫັນຊ້ຳ. ຈັກໂມງລະ? ຈັກແຫຼະ. ປະມານທ່ຽງກວ່າ ໆ. ທ່ຽງປາຍ. ລ້າງໂຕກັນ. ລ້າງໂຕຢູ່ນີ້ໂລດແມ່ ມັນສະອາດກວ່າ. ນີ້ອາຫານທ່ຽງເຮົາ ຊຸບໜໍ່ໄມ້ ຂົ້ວໝູເນາະພີ່ນ້ອງ. ເລີກມາຈາກເຮັດວຽກເມື່ອຍໆ ກິນອີ່ຫຍັງກໍແຊບເນາະພີ່ນ້ອງເນາະ. ໄປ ມາພີ່ນ້ອງ ເຈົ້າຂອງຊ່ອງຍັງເພິ່ນເວົ້າເລີຍ ເຈົ້າຂອງຊວນຕົວ ມາ ມາພີ່ນ້ອງ ອາຫານທ່ຽງຂອງເຮົາເນາະພີ່ນ້ອງເນາະ. ກິນເຂົ້າສາມັກຄີ ກິນເຂົ້າສາມັກຄີ. ຊຸບໜໍ່ໄມ້ ຊຸບໜໍ່ໄມ້ ຂົ້ວໝູ ແຊບໆ ແຊບບໍ່ດອນເດ້. ສະບາຍດີ. ນີ້ບໍ່ດອນກໍພາລູກພີ່ນ້ອງເອີຍ ພາລູກພີ່ນ້ອງ ພັກທ່ຽງມາກິນເຂົ້າພີ່ນ້ອງ. ນີ້ ໃຕ້ຮົ່ມຕົ້ນມະຂາມເຢັນໆເນາະພີ່ນ້ອງເນາະ. ກິນແລ້ວ ແລ້ວກໍພາກັນນອນ ແລ້ວກໍຢາກຫຼັບໃຜ ແລ້ວຢາກຫຼັບມັນເດ້ ມື້ນີ້ມັນເຢັນດີ. ແມ່ນ ຝົນກໍທ່ຽງຕົກໆ. ແຕ່ວ່າມື້ນີ້ມີນະໂຍບາຍ ດຳອີກ 5 ໄຮ່ 6 ໄຮ່ພໍ ໂລກາ ເບິດ ນະໂຍບາຍ ແຜນອາຈານ. ພີ່ນ້ອງ ແຊບໆ ຂົ້ວໝູໃສ່ຜັກກະຫຼ່ຳ. ຫຍັງດອກ ຂະໜາດໂດດກໍບໍ່ໄດ້ກະເທີນ. ເຮັດວຽກມາເມື່ອຍ ກິນຫຍັງກໍແຊບພີ່ນ້ອງ ຈະເລີນອາຫານດີ. ເອີຍ ບໍ່ໄດ້ຍົກຈັກຂຶ້ນອີກມື້ອື່ນ. ຝົນຕົກ. ມາພີ່ນ້ອງ ແລ້ວ ແລ້ວ ດຳເບິດມື້ເນາະພີ່ນ້ອງເນາະ ໄດ້ປະມານ 15 ໄຮ່ເນາະພີ່ນ້ອງ. ໂອ້ຍ ເມື່ອຍ ແຕ່ເຫັນຜົນງານເຈົ້າຂອງນີ້ກໍພູມໃຈເນາະພີ່ນ້ອງ ໄດ້ຫຼາຍໄຮ່ຂະໜາດເລີຍ. ເຂົາເຈົ້າແນມມານີ້ ເຂົາເຈົ້າວ່າຮັບຈ້າງເອົາເດ້ນີ້ ໄດ້ຫຼາຍຂະໜາດນີ້ເນາະພີ່ນ້ອງເນາະ. ໂອ້ຍ ເກັ່ງໆໆ ທີມງານເຮົາເກັ່ງໆໆ. ນີ້ ເບິ່ງພີ່ນ້ອງ ສອງແຖວເນາະພີ່ນ້ອງເນາະ ລວມທັງເບິດພໍດີໄດ້ປະມານ 15 ໄຮ່ເນາະພີ່ນ້ອງ. ໂອ້ ມາມື້ອື່ນກະບໍ່ໄດ້ດຳແລ້ວເນາະ ຈະລົກກ້າເນາະພີ່ນ້ອງ ລົກກ້າ ແລ້ວກະບ່າວດອນກັບລຸງເພິ່ນກະຈະໄປປັ່ນຄັນນາເນາະພີ່ນ້ອງ. ໂອ້ ເຫັນຜົນງານເຈົ້າຂອງກໍພູມໃຈເນາະພີ່ນ້ອງ. ນີ້ ມື້ເຊົ້າມາກໍລົກກ້າ ນີ້ມາລົກກ້າຕານີ້ເນາະພີ່ນ້ອງ. ພຸ້ນຕາພຸ້ນ ສາວຫຼ້າລົກຖ້າຢູ່ນັ້ນເນາະພີ່ນ້ອງ. ປະມານອາທິດກວ່າໆກໍໜ້າຊິແລ້ວເນາະພີ່ນ້ອງ. ມື້ອື່ນກໍຊິລົກກ້າຢ່າງດຽວ ແລ້ວກໍມື້ຕໍ່ມາກໍຈະດຳ ມັນຈັ່ງຊິໄດ້ຫຼາຍເນາະພີ່ນ້ອງເນາະ. ໂອເຄພີ່ນ້ອງ ສຳລັບຄລິບນີ້ກະ ສາວຕຸກກະຈະຂໍຈົບລົງເທົ່ານີ້ກ່ອນເນາະພີ່ນ້ອງເນາະ. ຈະໄປລອງລົກເບິ່ງກ້າກ່ອນວ່າມັນຈະລົກງ່າຍລົກຍາກເນາະ ແລ້ວກະຈະພາກັນລົງແລ້ວໄປຫາລ້າງຕົນລ້າງຕົວເນາະພີ່ນ້ອງ. ສຳລັບຄລິບນີ້ ສາວຕຸກກະຈະຂໍຈົບລົງເທົ່ານີ້ກ່ອນເນາະພີ່ນ້ອງເນາະ. ຝາກໃຫ້ພີ່ນ້ອງຊ່ວຍກົດໄລກົດແຊ ກົດຕິດຕາມໃຫ້ຊ່ອງບ່າວດອນສາວຕຸກແດ່ເດີ. ສະບາຍດີ ສະຫວັດດີຄ່ະ.